ແມ່ທີ່ວ່າຜູ້ເພິ່ນຊື້ມາໃຫ້ຫັ້ນນະອ້າຍ ແລ້ວເພິ່ນເຫັນແລ້ວບໍ່ສະບາຍໃຈ ຢ້ານວ່າເຫັນວ່າບ່າວແສນຊື້ເປັນສາແນນມາໃຫ້ນະ ທາງນີ້ຖືບໍ່ວ່າຊັ້ນນະ. ບໍ່ໄດ້ຖືດອກບ່າວແສນ. ຖ້າວ່າຖືນະ ບ່າວແສນຊິພາຕັດຕົວນີ້ອອກ ຕັດຕົວນີ້ອອກແລ້ວກໍ ຄັນວ່າຍັງຖືຢູ່ກໍຊິເອົາເມືອບັດນີ້ ຖ້າວ່າຕັດຕົວນີ້ອອກແລ້ວຍັງຖືຢູ່ນະ. ບໍ່ໄດ້ຖື ບໍ່ໄດ້ຖືຫຍັງ ແຮງສະບາຍແລ້ວເວລານັ່ງ ໄດ້ອີງໄດ້ຫຍັງ. ຫຼືວ່ານີ້ ເພາະວ່າເພິ່ນໄດ້ຍິນໃນຊ່ອງບໍ່ຕຽງນີ້ແຫຼະ ເວົ້າວ່າມື້ນັ້ນນະ ວ່າບໍ່ກ້ານອນວ່າຊັ້ນນະ. ບໍ່ ບ່າວແສນຊື້ມາໃຫ້ ແຕ່ວ່າບໍ່ກ້ານອນ ຄືຄວາມໝາຍບໍ່ໄດ້ນອນ ບໍ່ກ້ານອນຢູ່ລຸ່ມຕອນແລງບໍ່ ຫຼືວ່າແນວໃດຊີ້ນະ. ບໍ່ ບ່າວຕຽງເພິ່ນເວົ້າຫຼິ້ນຊື່ໆ ຕິ. ເພິ່ນວ່າ ພີ່ນ້ອງເນາະ ລົມໂຊຍມາແລ້ວບາດນີ້ ທັງລົມທັງມືດຝົນມາບາດນີ້ ທັງຮ້ອນພ້ອມບາດນີ້ ພີ່ນ້ອງເອີຍ ມາຄົບເລີຍເນາະ. ປາໂທ້ ອາກາດຮ້ອນໆ ໄດ໋ມື້ນີ້ຄັບ ພີ່ນ້ອງເອີຍ. ເຮົາເປີດພາບມາມື້ນີ້ກະຢູ່ທີ່ໜ້າບ້ານເຮືອນຊານຂອງທາງອ້າຍອາດເດີ ພີ່ນ້ອງເດີເນາະ ຢູ່ທີ່ພັກທີ່ເຊົາທາງອ້າຍອາດເພິ່ນ ພີ່ນ້ອງເອີຍ. ບໍ່ໄດ້ເຂົ້າມາຫຼາຍມື້ເຕີບເນາະ ຕັ້ງແຕ່ມື້ຊື້ຕຽງມາໃຫ້ເພິ່ນພຸ້ນແຫຼະເນາະ ມາໃຫ້ເພິ່ນກະບໍ່ໄດ້ເຂົ້າມາອີກເລີຍ ພີ່ນ້ອງ. ມື້ນີ້ກະແວະເຂົ້າມາຫາທາງອ້າຍອາດເພິ່ນອີກກ່ອນເນາະ ຫຼັງຈາກທີ່ຂຶ້ນເຮືອນຂຶ້ນຊານໃໝ່ທາງນ້ອງເຕ້ຍເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ ກະແວະເຂົ້າມາຢ້ຽມຢາມທາງອ້າຍອາດເພິ່ນກ່ອນ ພີ່ນ້ອງເອີຍ. ດິນເພິ່ນກະໃກ້ຊິແລ້ວແລ້ວເນາະ ສ່ວນເພິ່ນຂຸດໄປແຕ່ລະມື້ແຕ່ລະວັນ ພີ່ນ້ອງເອີຍ ສະໄປເນາະ ກໍຖືວ່າໃສ່ຕາມໝ່ອງມັນຫຼຸບ ມັນເປັນຫຼຸມເພີ່ມເຕີມໄປເລື້ອຍໆ ພີ່ນ້ອງເອີຍ. ອັນນີ້ເພິ່ນກໍມ້າງແລ້ວອັນນີ້ເນາະ ມາມື້ນັ້ນຍັງບໍ່ທັນໄດ້ມ້າງ ພີ່ນ້ອງເອີຍ ມາອີກນີ້ມ້າງຮຽບຮ້ອຍເບິດແລ້ວ ປາໂທ້ເນາະ. ອັນນີ້ກໍໄຟສະດອກໂຊລາເພິ່ນກໍບັກໃຫຍ່ໆເລີຍອັນນີ້ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄຟໂຊລາເພິ່ນຫຼອດບັກໃຫຍ່ເນາະ 500 ວັດ ພີ່ນ້ອງເອີຍ ໂອ້ຍເນາະ. ອັນນີ້ກໍຈະເປັນໝ່ອງຢູ່ໝ່ອງກິນ ໝ່ອງແກງ ໝ່ອງຄົວເພິ່ນເນາະ ເປັນເຮືອນຢູ່ເຮືອນຄົວເລີຍ ພີ່ນ້ອງເອີຍ. ຜັກຫຍ້າເພິ່ນກະຖືວ່າມາປູກເປັນທີ່ຮຽບຮ້ອຍໄວ້ແລ້ວເນາະ ຍ້າຍຈາກທີ່ເກົ່າມາທີ່ໃໝ່ບາດນີ້ ພີ່ນ້ອງເອີຍເນາະ. ມື້ນີ້ກະມາກັນຫຼາຍຄູ່ຫຼາຍຄົນເນາະ ທາງບ່າວຈິດເນາະ ໂອ້ ຫຼາຍຄູ່ຫຼາຍຄົນມາທາງຫາທາງອ້າຍອາດມື້ນີ້. ສະບາຍດີເດີເບິດທຸກຄົນເດີ ທາງນັ້ນເດີ. ໂດຍ ຮ້ອນແດດບໍ່? ຮ້ອນເນາະ. ພາກັນນັ່ງຊົນຮົ່ມຊົນເງົາເນາະ ລະວັງງາດອນເດີ ເທິງໆ ພຸ້ນ ພາກັນນັ່ງເຢັນເຊີຍໆ ຢູ່ໂດດຕຶ້ມລົງມາແລ້ວຊິຕື່ນເດີເນາະ. ພີ່ນ້ອງເອີຍ ເອົາເນາະ ກໍຕົວມັນຍັງຊິອ້າຍນີ້ ນອດຍັງອັນນີ້? ມີຫຍັງນອດຍັງໄດ້ຂຸດແລ້ວມັນຢູ່ໃນດິນ. ທອງບໍ່ຈັກເນາະ. ດີເດີ ບ່າວແສນເດີ. ໂດຍ ອ້າຍສະບາຍດີ. ໂອ້ຍ ພີ່ນ້ອງເອີຍ ດີເດີ ບ່າວແສນເດີ. ໂດຍ ສະບາຍດີ. ທັກທາຍສະບາຍດີ. ໂທ້ ຮ້ອນເນາະອ້າຍເນາະ. ໂດຍ. ຫານມີລົມມາໄດ້ແລ້ວບາດນີ້ ໃຄແນ່ໜ້ອຍໜຶ່ງ ລົມມາກັບຝົນມາບໍ່ຈັກເນາະ. ຢາກວ່າ ມາທັງລົມທັງຝົນບໍ່ຈັກເນາະ. ສ່ວນຫຼາຍແລ້ວມັນຊິມາພ້ອມກັນເດ້ ທັງຝົນທັງລົມເນາະ. ຕາມໆກັນມາ ທັງຝົນທັງລົມ. ຕາມກັນມາພີ່ນ້ອງເອີຍ. ໂດຍ. ເນາະ ຕັ້ງແຕ່ມື້ຊື້ຕຽງພີ່ນ້ອງເນາະ ແລ້ວກະບໍ່ໄດ້ເຂົ້າມາ. ໂດຍ. ມື້ນີ້ກະເຂົ້າມາຖາມໄຖ່ທາງອ້າຍອາດເພິ່ນອີກເພີ່ມເຕີມພີ່ນ້ອງເອີຍເນາະ. ໃຜຢູ່ຜູ້ດຽວບໍ່ນີ້? ໂດຍ ເອື້ອຍເພິ່ນເຂົ້າໃນບ້ານ. ອໍ ທາງເອື້ອຍເພິ່ນເຂົ້າໃນບ້ານບໍ່? ໂດຍ. ເອົາ ຖືວ່າສ່ວນດິນກະສ່ວນໄປເລື້ອຍໆເນາະ. ໂດຍ. ມີໃຜແດ່ມາຊ່ອຍຊ່ວງນີ້? ກະຫຼາຍຢູ່. ຫຼາຍຢູ່ເນາະ. ໂດຍ. ວ່າຊ່ວງນີ້ມັນຮ້ອນມັນແດດເນາະ. ໂດຍ. ເລີຍໂຈ້ຊະກ່ອນ. ໂດຍ. ລີ້ເຂົ້າຮົ່ມໝົດກ່ອນ ໃຜກະໄດ້ເນາະ. ໂດຍ. ພີ່ນ້ອງເອີຍ ເພາະວ່າຊ່ວງແລງໆສ່ວນຫຼາຍເນາະ ໃຫ້ເພິ່ນເຂົ້າມາ. ໂດຍ. ພີ່ນ້ອງເອີຍ ທາງບ່າວບຸນເຜີຍເນາະ ສະບາຍດີເດີ. ຕົກລົມ ລົມເຢັນມາແລ້ວເນາະ. ລົມມາແລ້ວ. ພີ່ນ້ອງເອີຍ ແຕ່ວ່ານັ່ງຢູ່ຕາລ່າງກໍນັ່ງຕົ້ນກຸມຍັງຮ້ອນຢູ່ເລີຍກິນເນາະ. ເອົາ ສະບາຍດີພີ່ນ້ອງເອີຍເນາະ ພົບ ພົບຊ່ອງບ່າວແສນອີກແລ້ວ. ເຂົ້າມາມື້ນີ້ກະບໍ່ມີຫຍັງພີ່ນ້ອງເອີຍເນາະ ມາແວະມາຫຼິ້ນນຳອ້າຍເອີຍ. ໂດຍ ຂອບອົກຂອບໃຈ. ໂດຍ ໄດ້ມາຫຼິ້ນມາຫົວນຳກໍດີໃຈແລ້ວ ບ່າວແສນເອີຍ ມາທັກທາຍ ມາສະບາຍດີກັນກໍດີໃຈແລ້ວ. ໂດຍ ໜ້າເຫັນຕາກັນ. ໂດຍ ໂດຍ ເນາະ ມື້ນີ້ກະຖືວ່າກະບໍ່ງຽບ ບໍ່ງຽບກະບໍ່ງຽບໜ້ອຍເນາະ. ບໍ່ງຽບ ຄົນຍັງມາຫາຢູ່ຊ່ວງນີ້ເນາະ. ໂດຍ ຫຼາຍຄູ່ຫຼາຍຄົນກໍແວະວຽນເຂົ້າມາຫາ. ຖືວ່າ ກະມາມື້ນັ້ນເພິ່ນກະກຳລັງເອົາດິນເຂົ້າຮອດນີ້ເນາະ. ເຂົ້າຮອດນີ້ ມື້ນັ້ນ ບັດນີ້ໄປຮອດພຸ້ນເນາະ. ແລ້ວທາງພຸ້ນກໍເຕັມແລ້ວ ທາງພຸ້ນກໍເລີ່ມເຕັມແລ້ວ. ທາງໜ້າບ້ານກໍເລີ່ມເຕັມ. ເລື່ອງເສົາເຮືອນເສົາຊານໄດ້ຈ້ະ ເປັນຈັ່ງໃດ? ເລື່ອງເສົາເຮືອນນີ້ ຄັນຖ້າວ່າເພິ່ນມີງົບສ້າງເຮືອນ ເພິ່ນກໍຊິສ້າງຕໍ່. ຄັນບໍ່ມີງົບ ກໍບ່າວຕຽງເພິ່ນກໍຊິເອົາມາສ້າງ ເຮັດກໍເທີບອອກໄປນີ້. ເສົານະບໍ່? ໂດຍ ເຮັດເກີຍອອກໄປນີ້. ອັນເສົານີ້ ທາງບ່າວຊຽງເພິ່ນສັ່ງມາບໍ່? ໂດຍ ທາງບ່າວຊຽງເນາະ. ໂດຍ ແລ້ວເພິ່ນກໍຊ່ອຍຕາມງົບປະມານ ຕາມກຳລັງເນາະ. ໂດຍ ໂດຍ ຈັກເສົາຫວາ? ເກົ້າ. ເກົ້າເສົາບໍ່? ເກົ້າເສົາເນາະ. ແຕ່ວ່າທາງບ່າວຊຽງກໍຖືວ່າເບິດແລ້ວເນາະ. ໂດຍ ບໍ່ຮູ້ວ່າທາງໃດຊິສານຕໍ່ພີ່ນ້ອງເອີຍ ບາດນີ້ເນາະ. ແຕ່ວ່າມີງົບມີຫຍັງກະຖືວ່າດຳເນີນການໃຫ້ທາງອ້າຍເພິ່ນ. ແຕ່ວ່າເຮົາ ໂດຍ ບໍ່ມີກະນີ້ແຫຼະ ກະຢູ່ໄປ ຖືວ່າຊ່ຳເຮືອນແລ້ວນີ້ກະເນາະ. ໂດຍ ແໜ້ນໜາດີແລ້ວອັນນີ້ກະພີ່ນ້ອງເອີຍ. ແຕ່ບ່າວຕຽງເພິ່ນວາງແຜນໄວ້ວ່າ ເພິ່ນຊິເຮັດເກີຍອອກໄປນີ້. ຮະ? ແລ້ວກໍເຮັດເກີຍອອກໄປນີ້. ອໍ ຄັນສົມມຸດວ່າບໍ່ໄດ້ເຮັດຕໍ່ ຊິກໍ່ອອກໄປຊີ້ບໍ່? ໂດຍ ເອົາເສົາໂຕນີ້ມາເຮັດເລີຍບໍ່? ກໍບໍ່ຮູ້ນຳເພິ່ນຄືກັນ. ໂຕນີ້ກໍໄດ້ ແຕ່ວ່າເພິ່ນວາງແຜນການໄວ້ວ່າເພິ່ນຊິເຮັດເກີຍອອກໄປ ແລ້ວກໍເຮັດເຮືອນຄົວ ເຮັດຫ້ອງນ້ຳ. ໂດຍ ໂດຍ ແຕ່ວ່າຫ້ອງນ້ຳນີ້ກໍຍັງບໍ່ໄດ້ມີງົບບໍ່? ຍັງບໍ່ມີ ທັງສາມຢ່າງກໍຍັງບໍ່ມີ. ອໍ ຫ້ອງນ້ຳກໍຍັງບໍ່ທັນໄດ້ມີພີ່ນ້ອງເອີຍເນາະ. ໂດຍ ຄຳວ່າ ຫ້ວຍ ເຂົ້າຫ້ອງນ້ຳກໍຢູ່ໄກເຕີບຢູ່ໄດ໋ເນາະ. ໂດຍ ປ່າດອນກະ ໄກຢູ່ ທົ່ງໄຮ່ທົ່ງນານຳໝູ່ນີ້. ທີມງານມາກໍສົງສານ ເພິ່ນຊິມາໄຖ່ຫຸດໄດ້ເນາະ. ທີມງານມາກໍສົງສານເພິ່ນຢູ່ໄດ໋ ມາກໍບໍ່ມີຫ້ອງນ້ຳຕ້ອນຮັບເພິ່ນ. ຖ້າມີຫ້ອງນ້ຳຫ້ອງໃນກໍພໍໄດ້ເຂົ້າສະດວກສະບາຍເນາະ. ໂດຍ ຄືຈັ່ງຊີ້ລະ ມີຜູ້ຍ່າຜູ້ຍິງມາກໍລຳບາກ. ປະມານໝື່ນ ກະອີງຕາມເຮົາເຮັດນັ້ນແຫຼະພີ່ນ້ອງ ໝື່ນ 20,000 ນະ 25,000 ໄປ ປະມານນີ້ ຄົບເຊັດໄປເລີຍນະ ປະມານ 25,000 ໜ້າຈະພໍ ຫ້ອງນ້ຳຕາມທີ່ວ່າເຮົາເຄີຍເຮັດມານະ ສຸດ ງົບມັນສູງສຸດແຕ່ຊ່ຳນີ້. ໂດຍ ແຕ່ວ່າເຮົາບໍ່ເຮັດໃຫຍ່ໄດ໋. ໂດຍ ຢູ່ປະມານນີ້ ທັງລວມທັງຄ່າສ້າງຄ່ານັ້ນນີ້ກໍປະມານ 20,000 ກວ່າ 20,000 ປາຍແຫຼະ ເພາະວ່າຄ່າສ້າງເພິ່ນກໍຢາກເຄິ່ງໜຶ່ງຂອງອັນຊື້ເຄື່ອງນີ້ເດ້ເນາະ. ໂອ້ ທາງເອື້ອຍເພິ່ນບໍ່ຢູ່ມື້ນີ້ເນາະ. ໂດຍ ພໍດີວ່າໄດ້ຍິນທາງອັນ FC ເພິ່ນຄອມເມັນມາວ່າເລື່ອງຕຽງຫັ້ນນະ ກໍເລີຍວ່າຊິເຂົ້າມາຖາມເບິ່ງເນາະ ວ່າຕຽງນີ້ນະ ທາງອັນຖືຢູ່ບໍ່ອ້າຍ ຖືບໍ່? ບໍ່ ບໍ່ໄດ້ຖືບໍ່? ບໍ່ໄດ້ຖື. ອໍ ເພາະວ່າທາງແມ່ກໍບໍ່ໄດ້ວ່າ FC ດອກເພິ່ນເນາະ ທາງແມ່ທີ່ວ່າຜູ້ເພິ່ນຊື້ມາໃຫ້ຫັ້ນນະອ້າຍ ແລ້ວເພິ່ນເຫັນແລ້ວບໍ່ສະບາຍໃຈ ຢ້ານວ່າເຫັນວ່າບ່າວແສນຊື້ເປັນສາແໜນມາໃຫ້ນະ ທາງນີ້ຖືບໍ່ວ່າຊັ້ນນະ. ບໍ່ໄດ້ຖືດອກບ່າວແສນ. ຖ້າວ່າຖືນະ ບ່າວແສນຊິພາຕັດຕົວນີ້ອອກ ຕັດຕົວນີ້ອອກແລ້ວກໍ ຄັນວ່າຍັງຖືຢູ່ກໍຊິເອົາເມືອບັດນີ້ ຖ້າວ່າຕັດຕົວນີ້ອອກແລ້ວຍັງຖືຢູ່ນະ. ບໍ່ໄດ້ຖື ບໍ່ໄດ້ຖືຫຍັງ ແຮງສະບາຍເລີຍເວລານັ່ງ ໄດ້ອີງໄດ້ຫຍັງ. ຫຼືວ່ານີ້ ເພາະວ່າເພິ່ນໄດ້ຍິນໃນຊ່ອງບ່າວຕຽງນີ້ແຫຼະ ວ່າມື້ນັ້ນນະ ວ່າບໍ່ກ້ານອນວ່າຊັ້ນນະ. ບໍ່ ບ່າວແສນຊື້ມາໃຫ້ ແຕ່ວ່າບໍ່ກ້ານອນ ຄືຄວາມໝາຍບໍ່ໄດ້ນອນ ບໍ່ກ້ານອນຢູ່ລຸ່ມຕອນແລງບໍ່ ຫຼືວ່າແນວໃດຊີ້ນະ? ບໍ່ ບ່າວຕຽງເພິ່ນເວົ້າຫຼິ້ນຊື່ໆຕິ. ເພິ່ນວ່າຈັ່ງໃດ? ເພິ່ນວ່າ ຫ້ວຍ ວ່າຊັ້ນ ໃຜຊິຄອດລູກເນາະ ວ່າຊັ້ນ. ແຕ່ວ່າລາວເວົ້າຫຍອກຫັ້ນແຫຼະເນາະ. ໂດຍ ເພິ່ນເວົ້າຫຍອກຊື່. ຜູ້ຂ້າບໍ່ໄດ້ຖືດອກ ຂໍໂທດຂໍອະໄພນຳເດີແມ່. ໂດຍ ກະບໍ່ເປັນຫຍັງດອກອ້າຍເນາະ ເພາະວ່າເຮົາກໍຢາກໃຫ້ສະບາຍໃຈທັງສອງຝ່າຍຊີ້ນະ. ບໍ່ແຫຼະ ເພິ່ນເຮົາຊື້ມາໃຫ້ແລ້ວກໍຢາກໃຫ້ສະບາຍໃຈ ບໍ່ໃຫ້ຄິດວ່າ ບໍ່ກ້າຊື້ມາໃຫ້ແລ້ວ ບໍ່ກ້ານັ່ງ ບໍ່ກ້ານອນ ຜູ້ເພິ່ນເອົາໃຫ້ກະ ໂອ້ຍ ຜູ້ຂ້ານີ້ນອນແລ້ວແຫຼະ ຫາກັນນອນຕື່ນ. ມັນກະບໍ່ເປັນຫຍັງດອກ ດີໃຈແຫຼະ ແມ່ເພິ່ນຊື້ມາໃຫ້ເນາະ. ແຕ່ວ່າສຳລັບເຮົານະ ແຕ່ວ່າກໍຄືວ່າທາງເພິ່ນຖືບໍ່ ຫຼືວ່າບໍ່ກ້ານັ່ງບໍ່ ບໍ່ ເຮົາກໍຊິ ກໍຄືວ່າຈັ່ງໃດກໍຈະຕັດອອກກໍໄດ້ອັນນີ້ນະ ກໍຄື ຄືວ່າບໍ່ຢາກ ຄັນຖືກໍເອົາໄວ້ ຕັດອອກກໍແລ້ວໄປ ເຮົາບໍ່ໄດ້ຖືນະ ບໍ່ແຊນ. ຄັນວ່າບໍ່ຖືກໍບໍ່ເປັນຫຍັງຫັ້ນນະ ກໍແລ້ວໄປເນາະ. ໂດຍ ເຮົາກໍຢາກມາຖາມເບິ່ງຫັ້ນນະ ເພື່ອຄວາມ ໂດຍ ສະບາຍໃຈຫັ້ນນະ ພີ່ນ້ອງ ແບບວ່າມື້ນັ້ນນະ ເພິ່ນເບິ່ງໃນຄລິບຂອງບ່າວຕຽງນີ້ແຫຼະເນາະ. ໂດຍ ມາວ່າຖາມວ່າ ເອົາ ຕຽງໃຜຊື້ມາໃຫ້ ວ່າບ່າວແຊນວ່າຊັ້ນເນາະ. ວັນນີ້ເພິ່ນວ່າ ທາງໄດ້ຍິນວ່າທາງເອື້ອຍເພິ່ນມາເວົ້າວ່າບໍ່ກ້ານອນຊີ້ນະ ບໍ່ກ້ານອນນະ ກໍເລີຍວ່າ ກໍເລີຍມາຖາມເບິ່ງບັດນີ້ນະ. ໂດຍ ກໍມາຕາມຈຸດປະສົງທາງແມ່ເພິ່ນບອກຫັ້ນແຫຼະ ເພິ່ນບອກວ່າ ໂດຍ ໃຫ້ມາຖາມເບິ່ງດູ ຖ້າວ່າທາງເພິ່ນຖືອີ່ຫຼີກໍ ເພິ່ນກໍບອກວ່າໃຫ້ລູກນີ້ ເພິ່ນກໍບອກວ່າໃຫ້ບ່າວແຊນນີ້ເອົາເມືອຊີ້ນະ. ໂດຍ ຖ້າວ່າບໍ່ເປັນຫຍັງ ຖ້າວ່າຕັດອອກກໍຖືວ່າ ຖ້າວ່າຕັດອອກຍັງຖືຢູ່ກໍໃຫ້ເອົາເມືອຊີ້ນະ. ບໍ່ຕັດແລ້ວ ບ່າວແຊນ ໃຫ້ເອົາໄວ້ແລ້ວ ໄວ້ອີງໄວ້ຫຍັງ. ໂອ້ຍ ກໍສະບາຍ. ເພາະວ່າມັນ ບໍ່ໄດ້ຖືດອກ ເພາະວ່າ ຜ່ານຢູ່ໄພຢູ່ຫຍັງມາເດ້. ໂດຍ ຊື້ໃໝ່ເດ້. ເຮົາຊື້ໃໝ່ໆ ເພາະວ່າເຮົາຊື້ໃໝ່ແຫຼະ ແຄ່ມັນແລ້ວແຕ່ຄວາມເໝາະສົມ ຜູ້ໃດຊິເອົາໄປໃຊ້ໃນແບບໃດ. ໂດຍ ຊີ້ນະ ເພິ່ນເຮັດມາເຜື່ອໄວ້. ໂດຍ ວ່າຊັ້ນຊະ ເຮັດມາເຜື່ອໄວ້ວ່າ ເພື່ອວ່າແບບວ່າຜູ້ໃດຊິເອົາໄປໃຊ້ໃນແບບໃດເນາະ. ແຕ່ວ່າເຈົ້າຊິ ບາງຄູ່ຫຼາຍຄູ່ຫຼາຍຄົນກໍແບບເຮັດນຳບໍ່ທົ່ວບໍ່ທັນ ເພິ່ນກໍເອົາໄປໃຊ້ໃນແບບຂອງເພິ່ນ. ໂດຍ ເຮົາກໍມາໃຊ້ໃນແບບຂອງເຮົາຊີ້ນະ. ໂດຍ ກໍຄືໃນກໍລະນີວ່າໃຫ້ເພິ່ນເອົາໄປຢູ່ຟືນຢູ່ໄຟແລ້ວນີ້ ເຮົາເອົາມານັ່ງກໍອັນນີ້ມັນກໍຕ້ອງມີຄວາມໝາຍແຫຼະພີ່ນ້ອງເນາະ. ໂດຍ ວ່າເປັນຫຍັງບໍ່ ມັນກໍບໍ່ເປັນຫຍັງດອກເນາະ ມັນກໍຂຶ້ນຢູ່ກັບເຮົາເອງແຫຼະ. ມັນບໍ່ເປັນຫຍັງດອກ. ຄືຄວາມໝາຍກໍ ເພິ່ນຢູ່ກຳຢູ່ຫຍັງແຫຼະ ບໍ່ຢາກເອົາມານັ່ງມາໃຊ້ ມັນເບິ່ງບໍ່ງາມຊີ້ນະ. ກໍຄືຄວາມໝາຍກະເນາະ. ມັນມີໃໝ່ໆ ມັນເປື້ອນນັ້ນນີ້ເດ້ ເພິ່ນກໍບໍ່ຢາກມານັ່ງຕໍ່ແມ່ນບໍ່ລະ. ໂດຍ ເນາະ ອັນນີ້ມັນໃໝ່ໆ ມັນກໍມ້າງຖິ້ມແມ່ນບໍ່ລະ. ໂດຍ ອັນນີ້ເພິ່ນເຮັດດີເລີຍອັນນີ້ເນາະ ມັນກໍແບບນີ້ ເອົານີ້ອອກປຸບ ມັນກໍລັກສະນະນີ້ຄືກັນເດ້ນີ້. ນີ້ກໍຄັນວ່າເຮົາຕໍ່ຂຶ້ນມາອີກ ກໍໃສ່ກໍໄດ້ ກໍເພື່ອດຽວກັນເດ້ ເຮັດອີງນະວ່າໄດ້ເນາະ ອັນອີງຫຼັງໜຶ່ງຫຼັງ. ໂດຍ ກໍບໍ່ເປັນຫຍັງດອກນ້ອຍເນາະ ຄັນວ່າ ໂດຍ ບໍ່ເປັນຫຍັງ ແມ່ ເຮົາກໍມາຖາມ ມາຖາມເບິ່ງພີ່ນ້ອງເນາະ. ຖ້າວ່າບໍ່ເປັນຫຍັງກໍເຮົາກໍບໍ່ເປັນຫຍັງຫັ້ນນະ ກໍບໍ່ວ່າກັນພີ່ນ້ອງເອີຍ. ໂດຍ ກໍຖາມເບິ່ງເພື່ອຄວາມສະບາຍໃຈຫັ້ນນະ. ຄັນວ່າມັນບໍ່ຄັກບໍ່ແນ່ເນາະ ແລ້ວເຮົາກໍຊິເອົາເມືອ ວ່າຊັ້ນໄດ໋ພີ່ນ້ອງເອີຍ. ບໍ່ໃຫ້ເອົາເມືອແລ້ວ ເອົາມາໃຫ້ແລ້ວ ຊິເອົາເມືອຢູ່ ບໍ່ໃຫ້ເດ້. ບໍ່ໃຫ້ເດ້ເນາະ. ບໍ່ໃຫ້ເດ້. ເອົາມາໃຫ້ແລ້ວຊິເອົາເມືອຄືນຢູ່ເນາະ. ບໍ່ໃຫ້ ບໍ່ໃຫ້ ບໍ່ໃຫ້. ຄັນຊິເອົາເມືອຄືນກໍຕ້ອງຊື້ຄືນແຫຼະ. ຊື້ຄືນບໍ່? ລາຄາຂຶ້ນກວ່າເກົ່າໄປຈັກບາດນີ້ເນາະ. ໂອ້ຍ ທົບເຄິ່ງພຸ້ນແລ້ວບໍ່ແຊນ. ທົບເຄິ່ງບໍ່ບາດນີ້. ເພາະວ່າໄດ້ໃຊ້ ແລ້ວເດ້ ຊື້ຄືນແລ້ວບາດນີ້ເນາະ. ໄດ້ໃຊ້ແລ້ວ ມາໃຫ້ໃຊ້ແລ້ວ ຊິເອົາຄືນບັດນີ້ ຕິດໃຈແລ້ວ ດີໃຈແລ້ວ ຊິເຮັດໃຫ້ເສຍໃຈອີກ ມັນບໍ່ໄດ້ແລ້ວເນາະ. ບາດມື້ບໍ່ແຊນໄປ ມື້ກາຍໄປ ມື້ວານນີ້ບໍ່? ວານນີ້ບໍ່? ຄືມື້ຊືນ ມື້ກ່ອນນະ ມື້ຊື້ເຄື່ອງ ຕຽມຂຶ້ນເຮືອນນ້ອງເຕ້ຍເດ້ ມາບັກຫຼາຍບາດນີ້ນະ ຕຽງອັນໂຕໄມ້ນັ້ນນະ. ໂດຍ ໂຕ 280,000 ຫຼື 290,000 ນີ້ແຫຼະເນາະ ມັນຈະຢູ່ປະມານນີ້ແຫຼະ. ມັນບາງເທື່ອກໍ 290,000 ບາງເທື່ອກໍ 280,000 ແມ່ຂາຍ 290,000 ລູກຂາຍ 280,000. ຄັນຄືວ່າຊື້ໂຕນີ້ນະ ເກືອບໄດ້ສອງອັນພຸ້ນເດ້ນີ້. ໂດຍ ຊື້ໂຕອັນນັ້ນ 280,000 ນະ. ໂດຍ ນີ້ມັນ 450,000 ພຸ້ນເດ້ ມັນກໍ 500,000 ປາຍເນາະ ຄັນເຮົາສອງອັນກໍ 560,000. ອັນນີ້ແຮງແພງກວ່າເນາະ. ແພງເດ້ ໂຕນີ້ນະແພງກວ່າ. ອັນນັ້ນແຫຼະ ຍັງວ່າຄັນຊິເອົາຄືນກໍຕ້ອງໄດ້ຊື້ຄືນໄດ້ສອງເທົ່າ. ເອົາ ບໍ່ຄື ບໍ່ເອົາຄືນແລ້ວຊັ້ນເນາະ ພໍ່ໃຫຍ່ກໍບໍ່ມີເງິນຊື້ຄືນຄືກັນແລ້ວບັດນີ້. ເພິ່ນບໍ່ມີບັນຫາ ເພິ່ນບໍ່ໄດ້ຖືແລ້ວກໍເອົາ ບໍ່ເປັນຫຍັງ ເຮົາກໍມາຖາມ ໂດຍ ກໍບໍ່ມີຫຍັງດອກ. ໂດຍ ເພາະທາງອ້າຍວ່າບໍ່ເປັນຫຍັງ ກໍເຮົາກໍສະບາຍໃຈຊີ້ນະ. ໂດຍ ຂອບອົກຂອບໃຈເດີແມ່ເດີ ທີ່ຍັງເປັນຫ່ວງເປັນໃຍເດີ ໂດຍ ທີ່ຍັງຖາມຂ່າວຖາມຄາວຢູ່. ໂດຍ ຂອບອົກຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ເພິ່ນເບິ່ງເຮົານີ້ ເພິ່ນເບິ່ງຄັກອີ່ຫຼີເດ້ ເພິ່ນເບິ່ງທຸກ ເຮົາຄຳເວົ້າຄຳຈາຂອງເຮົາ ເພິ່ນເບິ່ງຄັກອີ່ຫຼີເດ້. ເພິ່ນກະ ເພິ່ນໄດ້ຍິນແລ້ວກະຢ້ານເພິ່ນບໍ່ສະບາຍໃຈ ເພິ່ນກະມາຖາມເບິ່ງຊີ້ນະ. ໂດຍ ເປັນຈັ່ງໃດຫັ້ນນະ ຫຼືວ່າບໍ່ແຊນເຂົ້າໃຈວ່າພໍ່ຕຽງລາວຖາມວ່າ ທາງເອື້ອຍລາວບໍ່ກ້ານອນຢູ່ຂ້າງລ່າງບໍ່ ຫຼືວ່າແນວໃດ ຫຼືວ່າບໍ່ກ້ານອນຕຽງບໍ່ ວ່າຊັ້ນນະ. ກໍເລີຍວ່າຖາມເບິ່ງ ພີ່ນ້ອງເອີຍເນາະ ບໍ່ເປັນຫຍັງຊັ້ນນະ. ຄັນຄືວ່າແນວໃດກະ ບໍ່ຄັກບໍ່ແນ່ກະຕັດອອກກະໄດ້ ບໍ່ແຊນກະບໍ່ວ່າເນາະ. ໂດຍ ຖ້າວ່າເຮົາບໍ່ມັກ ບໍ່ຕັດແລ້ວ ເອົາໄວ້ອີງເລີຍແຫຼະ ມັນກະເນາະ ນີ້ ສະດວກສະບາຍເລີຍ. ມັນກະອີງສະດວກສະບາຍເດ້ນະເນາະ. ອີງໄດ້ເລີຍພີ່ນ້ອງເອີຍ ກະຫຼາຍຄົນຢູ່ ເຮົາຊື້ໄປກະເນາະ. ຫຼາຍຄົນຢູ່ພີ່ນ້ອງເອີຍ ກະບໍ່ ໄດ້ ຊິໄປຕັດຈັ່ງໃດ ເພິ່ນເຮັດໃຫ້ສະດວກກວ່ານີ້. ນັ່ງໄດ້ອີງໄດ້ພ້ອມເນາະ. ໂດຍ ເວົ້າຂໍໂທດນຳ ຄັນນອນກໍຢ່າເອົາຂາຂຶ້ນມາກ່າຍກໍໄດ້. ນອນໄປທາງນີ້ເນາະ ຂາກ່າຍຢູ່ເນາະ ຂາກ່າຍຢູ່ພີ້ ມັນກໍຜ່ອນຄາຍອີກ. ໂອ້ຍ ໄປຕັດເຮັດຈັ່ງໃດອັນ ຄືມື້ນັ້ນກະ ມັນກະມີຢູ່ສອງແບບຫັ້ນແຫຼະພີ່ນ້ອງ ແຕ່ວ່າບ່າວແສນເລືອກແບບນີ້ນະ ຢ້ານວ່າຈັ່ງອີຫຍັງຊີ້ນະ ກັບທາງແມ່ເພິ່ນກໍເປັນຫ່ວງເລື່ອງບ່າວແສນນັ້ນແຫຼະ ຢ້ານວ່າ FC ເວົ້າໃຫ້ນະ ວ່າເອົາ ຢ້ານວ່າບໍ່ຄັກ ຢ້ານ FC ອັນເວົ້າໃຫ້ເຈົ້າວ່າໄປຊື້ແບບນີ້ໃຫ້ຫັ້ນນະ ທາງແມ່ເພິ່ນກໍເລີຍວ່າໄປຖາມເບິ່ງດູລູກວ່າຊັ້ນນະ ພີ່ນ້ອງເອີຍເນາະ. ກະບໍ່ເປັນຫຍັງເນາະອ້າຍເນາະ. ໂດຍ. ພີ່ນ້ອງເອີຍ ກະຫຼາຍຄົນຢູ່ເດ້ ສ່ວນຫຼາຍເຮົາຊື້ໄປໃຫ້ກະຫຼາຍຄົນ ຫຼາຍຄອບຄົວຢູ່ເນາະ. ຫາຫຍັງກິນກັບເຂົ້າມື້ນີ້ຕອນທ່ຽງ? ຕອນທ່ຽງຍັງບໍ່ທັນໄດ້ກິນເລີຍ ບ່າວແສນ. ຍັງບໍ່ທັນໄດ້ກິນເຂົ້າເນາະ ມີຫຍັງໃຫ້ກິນ? ໂດຍ ເອື້ອຍເພິ່ນວ່າມີຫຍັງແຫຼະ ມີຊີ້ນແຫ້ງຫຍັງເພິ່ນ. ອໍ ຊີ້ນແຫ້ງເນາະ. ຢາກກິນຫາກິນ ເປັນນ້ຳຈັ່ງຊີ້ກໍອ້າຍກໍກິນໄດ້ແມ່ນບໍ່? ກິນໄດ້. ບໍ່ ສ່ວນຫຼາຍບໍ່ໄດ້ຄະລຳ ມັນຢູ່ໃນກິນບໍ່? ບໍ່ໄດ້ຄະລຳ ບ່າວແສນ. ເປັນພວກເພັດປາ ເພັດຫຍັງ ເພັດຊີ້ນນີ້ໄດ້ບໍ່? ກິນໄດ້ເບິດທຸກຢ່າງ. ແຕ່ວ່າມີ FC ເພິ່ນແນະນຳເຂົ້າມາຢູ່ວ່າບໍ່ຢາກໃຫ້ກິນຊີ້ນຫຼາຍ. ບໍ່? ມັນຈະຜິດ ມັນຊິສັ່ນກວ່າເກົ່າ ຄັນເຮົາກິນຊີ້ນ. ເຮົາກິນພວກເນື້ອພວກຫຍັງ ມັນຢ້ານມັນສັ່ນແຮງກວ່າເກົ່າໃຊ່ບໍ່? ໂດຍ ຕາມເພິ່ນແນະນຳເຂົ້າມາ. ແຕ່ຜູ້ຂ້າກໍກິນແລ້ວກໍບໍ່ໄດ້ສັງເກດເບິ່ງວ່າມັນສັ່ນຂຶ້ນກວ່າເກົ່າບໍ່ ຈັ່ງໃດກໍບໍ່ໄດ້ສັງເກດເບິ່ງ. ມີແຕ່ວ່າຄັນເຮົາບໍ່ກິນຢາຫັ້ນສັ່ນແທ້. ອັນນີ້ເຮົາວ່າກິນຢານຳຢູ່ເນາະ. ໂດຍ. ກິນໄປເລື້ອຍໆບໍ່? ກິນເຊົ້າເຄິ່ງເມັດ ທ່ຽງເຄິ່ງເມັດ ແລງເຄິ່ງເມັດ. ມື້ໜຶ່ງຕົກ ຢານີ້ແມ່ນຊື້ ໃຜຊື້ມາໃຫ້? ຜູ້ໃຫຍ່ທາງເບົາລີເພິ່ນຝາກມາໃຫ້. ອໍ ມັນກິນໄດ້ຕະຫຼອດເລື້ອຍໆ ເລື້ອຍໆຊີ້ບໍ່? ກິນໄດ້ ຫຼາຍບໍ່? ກິນຕະຫຼອດຈົນວ່າເຮົາຕາຍພຸ້ນແຫຼະ. ຄັນເຮົາເຊົາແລ້ວກໍຖືວ່າບໍ່ໄດ້ກິນ. ຄັນເຮົາເຊົານີ້ ຄັນເຊົາແລ້ວກໍບໍ່ໄດ້ກິນ. ແຕ່ວ່າທາງອ້າຍ ແຕ່ວ່າຢານີ້ ຕາມຜູ້ຂ້າສັງເກດເບິ່ງນີ້ວ່າ ຄັນຂາດຢານີ້ສັ່ນແຮງ. ສັ່ນແຮງກວ່ານີ້ແມ່ນບໍ່? ໂດຍ. ຖ້າວ່າເຮົາກິນຢາກໍພໍ ກໍໂອເຄເນາະ ມັນກໍບໍ່ປານໃດເນາະ. ກໍລົດລົງມາຫຼາຍເດ້ ບ່າວແສນເອີຍ. ຕາມບ່າວແສນເບິ່ງກໍວ່າລົດລົງມາຫຼາຍ. ແມ່ນໆ ແຕ່ກ່ອນນີ້ເຮົາ ຊ່ວງເຮົາມາຊ່ວງນັ້ນຍັງແຮງຢູ່ເດ້ ສັ່ນແຮງຢູ່. ປົກກະຕິແລ້ວມັນກໍຊິສັ່ນແຮງກວ່ານີ້. ແຕ່ວ່າມາກິນຢານີ້ກໍລົດລົງມາຫຼາຍ ຂ້າສັງເກດ. ແພງບໍ່ຢານີ້? ເພິ່ນກະປຸກໜຶ່ງຕົກຢູ່ປະມານພັນກວ່າ. ປາໂຕ ເພິ່ນຝາກມາໃຫ້ສອງກະປຸກ ເພິ່ນກໍຊິຝາກມາໃຫ້ເລື້ອຍໆ ເພິ່ນບອກ. ຄັນຖ້າວ່າເບິດແລ້ວກໍ ຄັນວ່າໃກ້ຊິເບິດແລ້ວ ກໍກິນໄປເລື້ອຍໆເນາະ. ໂດຍ. ເພາະວ່າມັນເປັນຢາ ມັນເປັນຢາລະງັບເດ້ໂຕນີ້ນະ. ຢາລະງັບບໍ່ໃຫ້ມັນສັ່ນແຮງກຳເລີບໄປກວ່າເກົ່ານະ ໃຫ້ມັນຢຸດຢູ່ສ່ຳນີ້ຫັ້ນນະ ຫຼືວ່າຮັກສາໃຫ້ມັນນ້ອຍລົງ ຂຶ້ນໄປອີກເນາະ. ໂດຍ. ຈາກເຮົາສັ່ນສ່ຳນີ້ກໍໃຫ້ຄວບຄຸມໄວ້ນະ ໂດຍ ວ່າໃດກໍເນາະ. ເພິ່ນກໍໄປປຶກສາແພດຢູ່ຕະຫຼອດ ເພິ່ນກໍໄດ້ ເພິ່ນຕິດຕາມອາການທາງຊ່ອງ ບໍ່ວ່າຊິເປັນຊ່ອງໃດ ເພິ່ນກໍຕິດຕາມ ເພິ່ນກໍເຫັນ ແລ້ວເພິ່ນກໍຕິດຕາມອາການ ແລະ ຖ້າວ່າມີການແບບວ່າເຮົາຜິດປົກກະຕິ ເພິ່ນກໍຊິໄປປຶກສາແພດຢູ່ທາງພຸ້ນນະ. ເພິ່ນຢູ່ເຢຍລະມັນເດ້. ເພິ່ນຊິປຶກສາ. ໂດຍ. ຖາມເບິ່ງໃຫ້ເນາະ. ໂດຍ. ໂດຍ ໂດຍ ໂດຍ. ເພິ່ນກໍເອົາໃຈໃສ່ເອົາແຕ່ວ່າຫຍັງວ່າ. ເອົາ ຈັ່ງໃດກໍໃຫ້ດີໃຫ້ເຊົາໄດ້ເດີ ໂດຍ ເນາະ ກັບຄືນມາເປັນປົກກະຕິ ພີ່ນ້ອງ ບໍ່ໃຫ້ສັ່ນແບບນີ້ເນາະ. ສາທຸ ສາທຸ. ເອົາ ຊະພີ່ນ້ອງເອີຍເນາະ ຈັ່ງໃດກໍ ຄືມື້ນີ້ບ່າວແສນກໍບໍ່ໄດ້ຊື້ຫຍັງມາຝາກມາຕ້ອນທາງ ໂດຍ ບ່າວແສນບໍ່ມີຫຍັງກໍມາຢ້ຽມມາຢາມກັບຂ້າກໍດີໃຈແລ້ວ ບ່າວແສນເອີຍ. ເປັນຫຍັງພີ່ນ້ອງເອີຍ ກະມີແຕ່ຊັ້ນກະຊິ ອໍ ຖາມໄຖ່ເບິ່ງຕຽງນີ້ແຫຼະເນາະ. ກໍມານີ້ ມາຖາມເບິ່ງເລື່ອງນີ້ແຫຼະ ເພາະວ່າທາງແມ່ເພິ່ນແຊັດມາບອກຫັ້ນນະ ກໍເລີຍວ່າ ເອົ້າ ເພິ່ນໄດ້ຍິນນຳທ້ອງບໍ່ຕຽງວ່າບໍ່ກ້ານອນບໍ່ກ້ານັ່ງວ່າຊັ້ນນະ. ໂອ້ຍ ມັນເປັນແນວໃດຄືບໍ່ກ້ານອນບໍ່ກ້ານັ່ງ? ຕອນນີ້ກໍ ທີ່ຈິງແລ້ວກໍວ່າຈະເຂົ້າມາແຕ່ຫຼາຍມື້ແລ້ວແຫຼະເນາະ ແຕ່ວ່າເຮົາກໍຄາວຽກງານຢູ່ອັນນັ້ນນະ ອັນຢູ່ນີ້ແຫຼະ ຂຶ້ນເຮືອນຂຶ້ນຊານ ຕຽມຂຶ້ນເຮືອນຂຶ້ນຊານ ກໍເລີຍບໍ່ໄດ້ເຂົ້າມາພີ່ນ້ອງເອີຍເນາະ. ບໍ່ເປັນຫຍັງ ບ່າວແສນບໍ່ໄດ້ຖືຫຍັງ ບໍ່ໄດ້ຖືຫຍັງດອກ. ເອົາ ກໍບໍ່ຕ້ອງຄິດຫຍັງຫຼາຍໄດ້ເດີເນາະ ກະດຽວຊິເອົາເງິນໃຫ້ ພໍໄດ້ຊື້ນ້ຳຊື້ໃນກິນນັ້ນແຫຼະ ໃຫ້ຖົງໃຫ້ໄຖ່ໄວ້ໄດ້ເດີ. ໂດຍ ຂອບຄຸນຂອບໃຈເດີບ່າວແສນເດີ. ໂດຍ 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 ບໍ່ໄດ້ຊື້ຫຍັງມາຝາກມາຕ້ອນອ້າຍເພິ່ນພີ່ນ້ອງເອີຍເນາະ. ໄປ ກະຊິໄດ້ອັນ ຂໍໂຕກັບກ່ອນໄດ້ບໍ່ນີ້ເດີອ້າຍເດີ. ໂດຍ ໂດຍ ໄດ້ມື້ໜ້າມື້ໃນຈັ່ງມີໂອກາດເຂົ້າມາ ກະຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ. ເອົາ ຄ່ອຍເປັນຄ່ອຍໄປເດີ ເຮືອນຊານກັນເນາະ. ໂດຍ. ຄ່ອຍນັ້ນໄປພີ່ນ້ອງເອີຍ ນັ້ນກໍຢູ່ ໃຫ້ຢູ່ດອກບາດນີ້. ຄິດວ່າຈະມີເນາະ ແລ້ວກໍເຮົາຟັງໄປເລື້ອຍ. ຖືວ່າສ່ຳເຮືອນຫັ້ນນະນີ້ກະ. ກໍເຮືອນແລ້ວ ບໍ່ແມ່ນເຮືອນແລ້ວ. ສ່ຳເຮືອນຫັ້ນເນາະ. ເອີ ຍັງວ່າເຮືອນຫັ້ນເນາະ. ເຮືອນແຫຼະ. ແຕ່ອັນນັ້ນກໍຍັງວ່າເຮືອນ ແຕ່ຢູ່ພຸ້ນກໍຍັງວ່າເຮືອນແລ້ວ. ເອີ. ອັນນີ້ຊິບໍ່ເອີ້ນເຮືອນເຮັດຈັ່ງໃດ ຕ້ອງເປັນເຮືອນແລ້ວອັນນີ້ນະ. ໂດຍ. ແໜ້ນໜາຂະໜາດນີ້ແລ້ວ. ເອີ ໄປຊະໄດ້ເດີ. ໂດຍ ຂອບຄຸນຂອບໃຈເດີ ໂດຍ ບໍ່ແສນເດີ ໂດຍ ທີ່ແວະມາຢ້ຽມ ສະບາຍດີເດີ ສະບາຍດີ. ເນາະ ຂອບໃຈຫຼາຍໆ ອ້າຍເນາະ ບໍ່ເປັນຫຍັງ ເອົາ ຖືວ່າສະບາຍໃຈແລ້ວແຫຼະບັດນີ້ ພີ່ນ້ອງເອີຍເນາະ. ກັບເພິ່ນຖືນີ້ ບໍ່ວ່າຖືນີ້ ວ່າຊັ້ນ ເອົາຂຶ້ນລົດທັນທີເລີຍມື້ນີ້. ມາຫຼາຍຄົນເດ້ ອັນນີ້ກໍຄົນເດ້. ເອີ ບໍ່ ກໍເພື່ອຄວາມສະບາຍໃຈເນາະ ກະມາຖາມເບິ່ງ ພີ່ນ້ອງເອີຍ ມັນຍັງກໍບໍ່ເປັນຫຍັງເນາະ. ໄປຊະ ພີ່ນ້ອງເອີຍເນາະ ບາດນີ້ ປ້າ ຮ້ອນແດດອີ່ຫຼີ. ຮະ ຄັບບໍ່? ເອີ ຄັບ ກະວ່າຊິ ຝົນກໍຊິຕົກບໍ່ຈັກມື້ນີ້ເນາະ ຄືເປັນສີມືດ. ຢ້ານຢູ່. ເອີ ໂຕ ພີ່ນ້ອງເອີຍເນາະ ເຮືອນຊານເພິ່ນປະມານນີ້ແຫຼະ ກໍກຸມຄອກໄກ່ ໂອ້ ເນາະ ຈັບໄມ້ອະໄລມາໄລ່ກໍມາໃສ່ກັນໄປເລີຍ ພີ່ນ້ອງເອີຍ ບໍ່ມີໃຜເຮັດໄດ້ແບບນີ້. ໂອ້ ຜູກໄຂ່ອີກແລ້ວ ກຳລັງຟັກໄຂ່ ພີ່ນ້ອງເອີຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ຄອກກຸມຄອກໄກ່ເພິ່ນ ລ້ຽງເປັດລ້ຽງໄກ່ເນາະ. ເອົາ ໂອເຄ ພີ່ນ້ອງ ສຳລັບຄລິບນີ້ ທາງບໍ່ແສນຊິໄດ້ຂໍຕົວລ່ຳລາໄປກ່ອນແລ້ວເນາະ. ກະປະເດັນມື້ນີ້ກໍຄືມາຖາມເບິ່ງເລື່ອງຕຽງອ້າຍເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ຖ້າວ່າຕອນແລກນະ ບໍ່ແສນຕັ້ງໃຈເຂົ້າມາກະມາຖາມເພິ່ນເບິ່ງເນາະ ເລື່ອງຕຽງ ຖ້າວ່າເພິ່ນຖືໃນໂຕອີງນະ ກະບໍ່ແສນຊິພາຕັດອອກເນາະ. ຖ້າວ່າຕັດອອກແລ້ວຍັງຖື ກະຊິເອົາເມືອຊີ້ນະ ຕາມທາງຈຸດປະສົງຜູ້ໃຫຍ່ເພິ່ນບອກເນາະ. ຖ້າວ່າເພິ່ນບໍ່ເປັນຫຍັງ ແລ້ວກະເຮົາກະໄວ້ນີ້ຄືເກົ່າ ພີ່ນ້ອງເອີຍເນາະ. ກະບໍ່ວ່າກັນ ພີ່ນ້ອງເອີຍເນາະ ເຮົາກະມາຖາມເພື່ອຄວາມສະບາຍໃຈເນາະ. ເອົາ ສຳລັບຄລິບນີ້ຂໍຕົວລ່ຳລາໄປກ່ອນແລ້ວເນາະ ພົບພໍ້ກັນໃໝ່ເດີພີ່ນ້ອງເດີ. ຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈເບິດສູ່ຄູ່ສູ່ຄົນ. ສຳລັບມື້ນີ້ໄປແລ້ວເນາະ ສະບາຍດີ. ທາງບໍ່ຄຳກໍມາແລ້ວເນາະ.